ລ້ວກໍມາຮ່ວມງານໂຕຄົບຮອບ 5 ປີຂອງເພິ່ນ. ໂດຍ ກໍເປັນປະຈຳ ກໍເປັນລູກຄ້າປະຈຳຢູ່ ເພາະວ່າເຮົາກໍຢາກໄດ້ຫຍັງຂອງທີ່ວ່າເຄື່ອງໃຊ້ໃນເຮືອນ ເຮົາກໍມາຊື້ຢູ່ນີ້ ເພາະວ່າມັນຄົບເບິດເລີຍເດ້. ເຄື່ອງຂອງເພິ່ນມີທັງເຄື່ອງໃຊ້ແບບເປັນຂອງພວກເຮືອນຄົວເນາະ ແລ້ວກໍເປັນເຄື່ອງສຸຂະພັນ ເປັນອີ່ຫຍັງຄົບເບິດເລີຍ ກໍເລີຍມາຊື້ຢູ່ນີ້. ມັນມີທັງສອງຢ່າງເນາະ ກໍຄືທັງມາຮ່ວມງານຄົບຮອບປີ ແລ້ວກໍມາເລືອກຊື້ຜະລິດຕະພັນ ກໍຄືກະໂຫຼ ບໍ່ແມ່ນຊັກໂຄກເນາະ ແຕ່ວ່າຍັງຫາກໍເຂົ້າມາ ແລ້ວຍັງເລືອກຢູ່ເນາະ. ມື້ນີ້ຄິດວ່າໜ້າຈະຊື້ເປັນປະເພດໂຄມໄຟເນາະ ທີ່ວ່າຕິດໂຊໜ້າບ້ານເນາະ ແລ້ວກໍອາດຈະຊື້ເປັນຊັກໂຄກຕິດໄມ້ຕິດມືໄປນຳ. ແຕ່ສ່ວນຫຼາຍເຮົາບໍ່ໄດ້ມາສາຂານີ້ ເຮົາຈະມາໂຕສາຂາຢູ່ທົ່ງສາງນາງເນາະ. ສັນຕິພາບມັນມີອັນເຂົາເອີ້ນວ່າແບຣນ ຫຼາຍແບຣນເນາະ ທີ່ເຂົ້າມາ ແລ້ວມັນມີ ສາມາດມີທາງເລືອກຫຼາຍໆທາງເລືອກວ່າຜະລິດຕະພັນນີ້ເຮົາມັກແບບໃດເນາະ. ແລະອີກສຳຄັນໜຶ່ງກໍຄືສິນຄ້າຄ່ອນຂ້າງທີ່ມີຄຸນນະພາບ ແລ້ວກະການອອກແບບຖືກໃຈກັບຍຸກປັດຈຸບັນວ່າຊັ້ນເຖາະ. ກໍໄດ້ມາມີໂອກາດໄດ້ເລາະເບິ່ງສິນຄ້າໃໝ່ໆ ແລ້ວແຕ່ກໍມີຫຼາຍອັນທີ່ສົນໃຈ ຢາກຊື້ນຳເພິ່ນຢູ່. ຄວາມປະທັບໃຈກໍຄືສັນຕິພາບນີ້ຈະເປັນ ໜຶ່ງ ເວົ້າເລື່ອງລາຄາ ເພາະວ່າລາຄາທຽບໄທ ຈາກໄທກັບມາລາວ ກໍຄືເອີ້ນວ່າບໍ່ແຕກຕ່າງຫຍັງກັນຫຼາຍເນາະ. ມັນກໍຖືວ່າເຮົາລາຄາຊື້ໄດ້ທີ່ໂອເຄ. ສອງມາແມ່ນເຄື່ອງນະຄົບ ຄ່ອນຂ້າງທີ່ເຮົາຢາກໄດ້ຫຍັງກະອໍເດີຢູ່ນີ້ ຫຼືວ່າເຮົາຢາກໄດ້ຫຍັງກໍຄືມາແລ້ວແມ່ນໄດ້ເລີຍ. ແລ້ວກໍການບໍລິການນີ້ກໍແມ່ນດີເນາະ ເອື້ອຍກໍເລີຍເປັນຄົນທີ່ແບບວ່າມັກແນວມາເລາະຈັ່ງຊີ້ ແລ້ວກໍມັກຫຍັງກໍຊື້ໄປໂດຍ. ມາຮ່ວມງານເຫັນເພິ່ນປະກາດລົງທາງເຟສ ແລ້ວມັນກໍເລີຍຢາກໄດ້ອັນສຸຂະພັນ ເຄື່ອງສຸຂະພັນ ເຄື່ອງສຸຂະພັນກັບກະໂຫຼ ສຳລັບໃຊ້ຫ້ອງນ້ຳນີ້ນະ ກັບອັນແຜ່ນຢິບຊຳ. ປຸກເຮືອນມາກໍເຄີຍໃຊ້ຂອງສຸຂະພັນຂອງອັນຮ້ານສັນຕິພາບແລ້ວນະ ໂຕສາຂາທົ່ງສາງນາງນະ ແລ້ວກໍເຄີຍຊື້ອັນກະເບື້ອງນີ້ນະ ເຄີຍໃຊ້ ເພາະສິນຄ້າມັນມາດຕະຖານໂອເຄ ມາດຕະຖານດີ. ຮ້ານສັນຕິພາບກໍບໍລິການລູກຄ້າດີ ແລ້ວເຮົາຊື້ເຄື່ອງມາຫຍັງ ເຂົາກໍຈັດສົ່ງໃຫ້ຖືກຕ້ອງຕາມເວລາດີ. ເຈົ້າ ກໍມາຊື້ນຳເພິ່ນຕະຫຼອດຢູ່ເນາະ ເພາະວ່າພວກເຮົາເຮັດບໍລິສັດກໍ່ສ້າງ ກໍໄດ້ມາເບິ່ງເຄື່ອງນຳເພິ່ນຫຼາຍຢູ່. ມາຊື້ກໍເຄື່ອງເພິ່ນກໍຄຸນນະພາບດີເນາະ ແລ້ວກໍພວກເຮົາກໍນຳໃຊ້ໃນໂຄງການຢູ່ເລື້ອຍໆ ກໍລາຄາກໍໂອເຄ ກໍທົ່ວໄປເນາະ. ເຈົ້າ ຂອງເຮົາກໍ ອີກຢ່າງເພິ່ນກໍເປັນອັນນ່າ ທີ່ວ່າບ່ອນຂາຍເຄື່ອງວັດສະດຸກໍ່ສ້າງໃຫຍ່ໆ ແລ້ວກໍເລີຍວ່າມາເລືອກຊື້ເຈົ້າ. ຕັ້ງມາເລາະຊື້ສິນຄ້າເລີຍ ປົກກະຕິເພິ່ນບໍ່ຈັດ ເຮົາກໍມາຢູ່ແລ້ວ. ກໍມານີ້ສອງສາມເທື່ອແລ້ວ ເທື່ອແລ້ວນີ້ກໍຊື້ໄມ້ເພດານຮອບນອກ ທິດແລ້ວນີ້ ກໍຮູ້ສຶກວ່າພະນັກງານເຂົາເຈົ້າບໍລິການດີ ແນະນຳດີ. ຊາມາເທື່ອແລ້ວນີ້ນະ ກໍຮູ້ສຶກວ່າດຽວຕ້ອງລອງເທື່ອຕໍ່ໆໄປຕື່ມ.